ເອົາ ເອົາໃບ 20 ນີ້ແຫຼະຊະເນາະ. ໄມ້ເຮົາໄດ້ຊິພໍບໍ່? ແລ້ວວ່າຢູ່ໄມ້ ເຈົ້າໃຫ້ໂຊກໝານຕະຫຼອດປີຕະຫຼອດໄປເດີ ຜູ້ໃຫຍ່ໃຈດີ. ເອົາ ນີ້ ໂອ້ ມາໄດ້ ເນາະ ອຸ້ມບໍ່ ອຸ້ມບໍ່ ອຸ້ມເງິນອຸ້ມຄຳ. ເອົາ ໂຊກໝານລ່ຳລວຍຕະຫຼອດປີຕະຫຼອດໄປ ພີ່ນ້ອງເນາະ. ເກີດຊາດໜ້າຄົນໃດຈະໄດ້ພໍ້ກັນອີກເດີ. ເອົ້າ ບໍ່ແມ່ນເນາະ. ອ້າວ ພໍ້ເລີຍກົວເນາະ. ວ່າຊິວ່າເກີດຊາດໜ້າຈະມາພໍ້ກັນອີກເດີເນາະ. ເປັນໃດນ້ອງ ຫອມຫອຍໂລດ. ໂອ້ ເຂົ້າຢາກແຊະບໍ່? ສົງໄສໜຶ້ງມາດົນໂພດ ຕາເບິ່ງນີ້ ສົງໄສມາໄວ້ແຕ່ເວັນໂພດ. ໂອ້ ຕົວຍ່ອງໃສ່ລະວັງໄດ້ ກົ້ນລຸຕຸ້ຍອອກເດ້ ປຶບ. ອຸ້ຍ ມີແມ່ຄົວ ຮະ ລົງຫຍັງ ລົງໜຶ່ງ ຫັ້ນນະ. ເອົາ ພີ່ນ້ອງເນາະ ເອົາແຕ່ຊິເຮັດໄປ ເຮົາກໍໄດ້ທັກທາຍກັນຕອນຄ່ຳໆ ຄ່ຳໆ ພີ່ນ້ອງເນາະ ຢູ່ວັດ ສຽງຫຍັງ? ທັກທາຍຕອນຄ່ຳໆ ພີ່ນ້ອງເນາະ. ທາງທີມງານເພິ່ນກໍຍັງພາກັນໄປຫາວຽກຫາງານເພິ່ນຢູ່ເນາະ. ທາງບ່າວບຸນກັບອາຈານກໍໄປຊື້ໄຂ່ ທາງບ່າວຍາວເພິ່ນກໍ ກັບນ້ອງນິວເພິ່ນກໍເອົາລົດໄປຊື້ສາຍສາກແບັດ ສາຍສາກແບັດເພິ່ນເພ ບ່າວຍາວກໍໄດ້. ເອົາເນາະ ບໍ່ໄດ້ລວມຕົວເນາະ. ໂດຍ ຍັງ. ນ້ຳມາເພິ່ງ ພີ່ນ້ອງເນາະ ກາບທັກທາຍເດີພີ່ນ້ອງເດີເນາະ ກາບທັກທາຍສະບາຍດີ ຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບ ບ່າວເພິ່ງເຄີຍຫຼາຍຄືເກົ່າ ພີ່ນ້ອງເນາະ. ມື້ນີ້ເຈີກັນບັນຍາກາດຄ່ຳໆມືດໆແດ່ ສຽງຈັກກະຈັ່ນເລໄລ ສຽງຜີສາງຮ້ອງແງ່ນໆ ພີ່ນ້ອງເນາະ ແມງຈຸ້ງໂຈະວ່າຊັ້ນ ບາງຄົນກໍເອີ້ນແມງນ້ຳຝົນວ່າຊັ້ນຊະເນາະ. ເອົາ ພໍດີມື້ນີ້ເນາະ ທາງບ່າວເພິ່ງໄດ້ຮັບມອບໝາຍເປັນສະພານບຸນຕາງໜ້າໃຫ້ທາງພີ່ໃຈດີເນາະ ທາງຝັ່ງໄທເພິ່ນ ຮ້ອນບໍ່? ເນາະ ເປັນສະພານບຸນຕາງໜ້າໃຫ້ພີ່ທາງຝັ່ງໄທເພິ່ນ ພີ່ນ້ອງເນາະ. ເຮັດຕົ້ນກະຖິນນຳທີມງານວ່າຊັ້ນຊະເນາະ 1000 ບາດ ພີ່ນ້ອງເນາະ. ໃຊ່ ທາງບ່າວເພິ່ງກໍໄປແລກເປັນເງິນກີບມາເນາະ ຮຽບຮ້ອຍ ພີ່ນ້ອງເນາະ. ເປັນໃບ 20000 ເນາະ. ທາງຮ້ານຄ້າເພິ່ນກໍໃຈດີ ຍັງໃຫ້ແລກຢູ່ ພີ່ນ້ອງເນາະ. ເງິນກີບບ້ານເຮົາກໍ 600,000 ເດີ ພີ່ນ້ອງເດີເນາະ 600,000 ກີບເນາະ. ເຮົາກໍອະນຸໂມທະນາບຸນນຳພີ່ເພິ່ນເນາະ ອາຍຸໝັ້ນຂວັນຍືນ ທານມື້ເຊົ້າໄຫຼເຂົ້າມື້ແລງເນາະ. ໂດຍ ຄິດໜ້າທີ່ການງານໃດກໍຂໍໃຫ້ຈະເລີນຮຸ່ງເຮືອງໃນທຸກໜ້າທີ່ການງານເນາະ. ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຮ້າຍບໍ່ໃຫ້ຜ່ານ ມານບໍ່ໃຫ້ບຽດ ປາດຖະໜາສິ່ງໃດ ສົມມຸ່ງໝັ້ນດັ່ງປາດຖະໜາເນາະ. ໂດຍ ສາທຸ ໂດຍເນາະ. ໂດຍ ສະບາຍດີທາງນ້ອງພອນໄຊເພິ່ນ ພີ່ນ້ອງເນາະ. ບ່າວແລງລຸງເຮີມໄປອີກເຕີບໜຶ່ງຢູ່ໄດ໋ເນາະ. ປົກກະຕິຊຸມເຮົາມາກໍອຸກລຸກຄຸກຂົ້ວກັນ ແບບມາຮອດຕຶ້ມ ແລ້ວກໍຕັ້ງກ້ອງຂຶ້ນ ແລ້ວກໍພາກັນເຮັດຢູ່ເຮັດກິນເລີຍໄດ໋ເນາະ. ອັນນີ້ຄືນ້ອງພອນໄຊເພິ່ນມາເຊໂປນຄັ້ງແລກອີກເດ້ນີ້ເນາະ. ແມ່ນ. ເປັນໃດຄວາມຮູ້ສຶກຄັ້ງແລກ ມື້ຄືນນອນຫຼັບສະບາຍຢູ່ບໍ່ນ້ອງ? ຄືນນີ້ບໍ່? ແມ່ນນະ. ເຈັບຫຼັງ. ເຈັບຫຼັງບໍ່? ບໍ່ມີເສື້ອບໍ່? ແມ່ນ ບໍ່ມີຜ້າເສື້ອ. ໂອ້ ແລກໆ ຊຸມອ້າຍມາກໍບໍ່ໄດ້ມີເສື້ອ ບໍ່ໄດ້ມີຫຍັງເດ້ ໃສ່ກັນຈັ່ງຊັ້ນເລີຍ. ແມ່ນ ມື້ຄືນນີ້ ນອນກັນຈັ່ງຊັ້ນເລີຍເດ້ ຊຸມອ້າຍກໍໄດ້ເນາະ. ຈັ່ງວ່າພາກັນໄປຫາເລາະຊື້ທີ່ຢູ່ທີ່ນອນມາ ທາງບ່າວບຸນເພິ່ນກໍໄດ້ເອົາທີ່ນອນມາ ພີ່ນ້ອງເນາະ. ໂດຍ. ປວດຫຼັງ ໄປວຽກມື້ເກືອບ ເປັນໃດ? ເມື່ອຍຢູ່. ເມື່ອຍບໍ່? ແຕ່ກະວ່າເຮົາແລ່ນຂຶ້ນເໜືອລົງໃຕ້ເນາະ. ແມ່ນແຫຼະ. ໄປມາຢູ່ ພີ່ນ້ອງເອີຍ ຊ່ວງແດດແດ່ ຊ່ວງອັນຍາມໜາວຍັງໄຄຢູ່. ບັດຍາມຄ່ຳໆ ຂີ່ລົດບໍ່ໄດ້ເດ້ ລົດຈັກນະ ຍາມໜາວນະ. ແມ່ນ. ຍາມຮ້ອນຂີ່ລົດບໍ່ໄດ້ຕອນຊ່ວງ ແມ່ນ ຊ່ຳນີ້ນີ້ ໂອ້ຍ ເຢັນຊິປວດກະດູກອ້າຍນັ້ນ. ອ້າຍບັດບາງເທື່ອບັດຢູ່ທາງພີ້ຫ້ອງເຕັມຫ້ອງຫຍັງຫັ້ນນະ. ໂດຍ. ກັບໄປນອນຢູ່ເຊໂປນ. ມັນບໍ່ໄດ້ໃກ້ເວາະ ເຊໂປນກັບບ້ານດົງ ພີ່ນ້ອງເນາະ. ໜາວນີ້ ຫຼັກ 31 ຫຼັກ 30 ປາຍ ເກືອບ 30 ເກືອບ 35 ພຸ້ນລະ ພີ່ນ້ອງ ປະມານນັ້ນເນາະ. ເອົາ ກະຊິຖ້າທາງທີມງານເພິ່ນມາກ່ອນເນາະ ກະໄດ້ ຊິໄດ້ພາກັນຊ່ອຍສຽບຕົ້ນຜ້າປ່າສາມັກຄີເນາະ ວັດພູກວາງ. ໂອ້ ບຸນວັດພູກວາງນີ້ ທາງທີມງານກະມາຮ່ວມຫຼາຍເທື່ອເດ້ ພີ່ນ້ອງເນາະ. ຮອບກ່ອນກະທາງປີກ່ອນນັ້ນກະຍອດຊ່ອຟ້າໂຕໂຮງ ທາງ FC ທາງອັນທີມງານເຮົາກໍໄດ້ເນາະ ແລ້ວກະມີຫຍັງອີກ ແລ້ວກະໂຮງລ້ຽງວ່າຊັ້ນຊະເນາະ. ໂອ້ ປີກ່ອນນັ້ນຖືວ່ານັ້ນເລີຍ ຄັ້ງແລກບໍ່ເຈົ້າ? ແມ່ນ. ວັດຢູ່ໃສກໍວັດ ນະ ໄດ້ຂຶ້ນໄປເດີບ້ານດົງນີ້ ວັດພູກວາງ ພີ່ນ້ອງເນາະ ເພິ່ນ ບໍ່ ວັດນີ້ບໍ່? ແມ່ນ. ອໍ. ຊ້າຍມືເພິ່ນຂຽນວ່າວັດພູກວາງ ນີ້ບ່ອນສີ່ແຍກເລີຍນະ. ໂດຍ ໂດຍ ໂດຍ. ຕົງຂ້າມກັບພິພິທະພັນລາວເນາະ ອາວຸດສົງຄາມວ່າຊັ້ນຊະ ພິພິທະພັນບ້ານເຮົານັ້ນນະ. ແຕ່ເພິ່ນເອີ້ນຈັ່ງມູນເຊື້ອບໍ່ ບ້ານເຮົາເອີ້ນບໍ່ ມູນເຊື້ອບໍ່ ບ້ານເຮົາເອີ້ນ ແບບພິພິທະພັນຂອງເກົ່າຫັ້ນນະ. ເຈົ້າຜູ້ຮຽນສູງແດ່. ເຮົາກໍບໍ່ຮູ້ ຮຽນສູງ ຕົວເຈັດ ບໍ່ຮູ້ຄືກັນ. ອ້າວ ດຽວກັນນີ້ເນາະ ຮຽນສູງກໍບໍ່ຮູ້. ໂດຍ. ຮູ້ຈັກແຕ່ວ່າໝາກຂາມໜ່ວຍໃດສຸກໜ່ວຍໃດບໍ່ສຸກ ບໍ່ຈັກ. ແມ່ນ ຮຽນສູງ ແຕ່ກໍຮູ້ຢູ່. ເອີ ເນາະ ເອົາ ອັນໃດເຂົ້າໜຽວເຂົ້າເຢັນກໍຮູ້ຢູ່. ອາດຈະວ່າເນາະ ຮຽນສູງກໍຂຶ້ນໄປຮຽນຢູ່ປາຍໝາກຂາມຫັ້ນນະ ຂ້ອຍຮຽນສູງນະ ຂ້ອຍກໍໄດ້ ໄປມື້ໃດນີ້ກ້ອຍແຈ່ວຫໍ່ຊິຫົວສົ່ງ ຕຳແຈ່ວຜົງຫັ້ນ. ຄັນເຂົ້າຮຽນແລ້ວບໍ່ໄດ້ເຫັນຢູ່ໃນຫ້ອງ ເນາະ ຂຶ້ນກົກໝາກຂາມ. ໃນຄູຢາກເຫັນແລ້ວພີ່ໂລດຕິ. ແມ່ນ ກົກໝາກຂາມໂລດເນາະ. ເວົ້ານົວຫົວມ່ວນພີ່ນ້ອງເນາະ ທາງບໍ່ເພິ່ນຕັ້ງໃຈຮຽນຢູ່. ຈ້າ. ເນາະ ຈົບ ປ.2 ອ້າຍ ຈົບຢູ່ ປ.2 ເນາະ. ກໍພໍງຸ້ມໜ້າງຸ້ມຫຼັງໄດ້ຢູ່ໜ້ອຍໜຶ່ງເນາະ. ເບິ່ງຕື່ນສາຍມາເພິ່ນກ່ອນ ເທື່ອມາ ເພິ່ນຊິເຮັດເມນູຫຍັງເດ້ເນາະມື້ນີ້. ຈັງຫວະ ຄືວ່າປາເບົາປະທານປ້ອງເພິ່ນພີ່ນ້ອງເນາະ. ແມ່ນບໍ່? ແມ່ນ ມີແລ້ວບໍ່? ມີຢູ່ຂອງກິນໃນຕູ້ ອັນນີ້ກໍນ້ຳພີ່ນ້ອງເນາະ. ທາງບ່າວຍາວເພິ່ນໄດ້ສົມທົບນ້ຳເຂົ້າມາຫົກຕຸກເນາະ ຫົກເຈັດ 42 ບໍ່? ຕຸກລະ 7000. ແມ່ນ. ອໍ ແມ່ນ. ເຈັດຫົກ 42 ພີ່ນ້ອງເນາະ. ໂອ້ ກໍຖືວ່າໃຊ້ກັນຄຸ້ມເລີຍພີ່ນ້ອງເນາະ. ໂດຍ ນ້ຳບໍ່ມາພີ່ນ້ອງເນາະ. ເອົາ ບັດນີ້ນ້ຳມາແລ້ວ ກໍຊິໄດ້ພາກັນອາບນ້ຳຂັດສີສະວີວັນເນາະ. ຖູຂອກຖູແຂ້ວເລີຍເດີບັດນີ້ພີ່ນ້ອງເນາະ. ດຽວມ້ຽນນີ້ກ່ອນ. ໂດຍ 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 ເອົາ ເອົາ ເພິ່ນມາໃຫ້ກິນກ່ອນເນາະ. ໂດຍ ພໍດີທາງລຸງເຮີມກໍຂຶ້ນມາແລ້ວແຫຼະພີ່ນ້ອງເນາະ. ຍັງໄປອັນເບິ່ງວຽກເບິ່ງງານເພິ່ນຢູ່ບ້ານນ້ອງພຸ້ນແຫຼະ ນ້ອງແຕ່ງຈິງ ນ້ອງໃຈດີພຸ້ນແຫຼະເນາະ. ເອົາ ຖ້າທີມງານເພິ່ນມາກໍຈຶ່ງຊິໄດ້ຫາຕົ້ນຫາຕໍອອກມາ ຊ່ອຍກັນເໜັບ ຊ່ອຍກັນສອດໃສ່ພີ່ນ້ອງເນາະ. ຂອບບຸນຂອບຄຸນທາງພີ່ເພິ່ນຫຼາຍໆ ພີ່ນ້ອງເນາະ. ໂອ້ຍ ດີອົກດີໃຈເນາະ ທີ່ບ່າວເຜິ້ງໄດ້ມີໂອກາດໄດ້ຮ່ວມໃນສ່ວນໜຶ່ງວ່າຊັ້ນຊະເນາະ ໄດ້ຮ່ວມເປັນອັນສ່ວນໜຶ່ງໃນອັນນີ້ພີ່ນ້ອງເນາະ ໄດ້ມອບຕົ້ນວ່າຊັ້ນຊະເນາະ. ໂອ້ ດີອົກດີໃຈຫຼາຍ. ບຸນຄ້ຳນຳສູ່ເດີ ເດີເນາະ. ເຮືອນກໍຢາກມືດແດ່ພີ່ນ້ອງເນາະ. ໃສ ເຮົາຊິສຽບບໍ່ໄດ້ຕູ້ ສຽບໃສ? ສຽບໃສ່ຕຽງບໍ່? ຕຽງ ຕົ້ນແລ້ວ. ເຈົ້າກໍແລກເອົາແຕ່ເງິນໃບ 20 ມາ. ເອົ້າ ໝູ່ຄູ່ເອົາໃບ 20 ໝູ່ຄູ່ວ່າ ຊາວໄດ້ຊາວບໍ່? ແມ່ນ ຊາວໄດ້ຊາວເອົາໝູ່ວ່າ. ນີ້ໄດ້ຢູ່ດອກ ໂອ້ຍ ດຽວໄປເອົາໄມ້ກ່ອນເດີ. ອຶບ ເອົາ ເບິດແລ້ວບໍ່? ໃສ່ ເຮັດຈັ່ງໃດ? ເອົາເໜັບເງິນໃສ່ນີ້ແຫຼະຕຸ. ເອີ ເໜັບເງິນໃສ່ບໍ່? ແມ່ນ. ບໍ່ໄດ້ເລີຍ. ຫຼືວ່າເຮົາຊິເອົາເປັນໃບອື່ນນຳບໍ່? ມັນຫຼາຍເດ້ເງິນ. ແມ່ນບໍ່? ເອີ ໃບອື່ນກໍບໍ່ມີແລ້ວ ແລກແຕ່ໃບ 20 ມານຳເພິ່ນຊັ້ນ. ເຮັດໄດ້ບາດ ຫຼືວ່າຈະເອົາໃບແສນແຊມນຳບໍ່? ແມ່ນແຫຼະ. ເດີ ເດີ ໃບແສນຈັກສີ່ຊະ. ໃບແສນຈັກສີ່ບໍ່? ເອົາ ພີ່ນ້ອງເນາະ ຫາບ່ອນນັ່ງກ່ອນເດີ. ຕັ້ງເຂົ້າໄປໃສ່ບາດ. ໂອ້ ເຈັດ ສຽງອີກຕັ້ງວ່າດັງຢູ່. ຕຳເຮົາໂລດ. ເອົາ ໂອ້ຍ ອິນຊິຕົກ ໃສ່ເບິ່ງກ່ອນທີ່ໃດເນາະ. ໂອເຄ ເຫັນຢູ່. ມັນມືດ ແຕ່ມັນບໍ່ຢາກເຫັນເດ້ ອັນໂທລະສັບຂອງຂ້ອຍນີ້ກໍໄດ້ ມັນຢາກໜ້າແຫຼເຂົາໂລດ. ອຶບ ໂອ້ ຫາເງິນກ່ອນ ບໍ່ ນັ້ນ ບໍ່ຍາວເລີຍ ເນີຍ. ເອົ້າ ເດ້ເນາະ ດຽວວ່າເສຍຊ້ຳ. ເອົາ ພີ່ນ້ອງເນາະ 600,000 ເດີ ພີ່ນ້ອງເດີເນາະ. ທາງພີ່ໃຈດີທາງຝັ່ງໄທເພິ່ນໄດ້ໃຫ້ທາງບ່າວເຜິ້ງເປັນສະພານບຸນຕາງໜ້າໃຫ້ ເປັນອັນນີ້ແຫຼະ ໃນການເຮັດຕົ້ນ ເຮົາກໍຊິແລກເປັນໃບແສນດີບໍ່? ໄດ້ເບິດນະ ບໍ່ໄດ້ຕິເງິນນະ. ໄດ້ເບິດເນາະ. ເອົາ ໄດ້ເບິດ ເອົາໃບ 20 ນີ້ແຫຼະຊະເນາະ. ເອີ ໄມ້ເຮົາໄດ້ຊິພໍບໍ່? ແລ້ວຍັງວ່າຢູ່ ໄມ້ຫັ້ນບໍ່ພໍເດ້ນີ້. ໃບ 20 ຫຼາຍກະ ໝູ່ກໍມາກໍໃບ 20 ອີກ ເບິ່ງ 5 10 20 ໃສ່ສອງໃບເອົາ 30. ອົາຈັກ 20 ເອົາຈັກ 30 ເນາະ ເອົາຈັກ 15 ແມ່ນ ເອົາໄມ້ລະອັນ ສອງໃບເນາະ ລອງເບິ່ງ ບໍ່ ໄມ້ລະໃບໃຫ້ແລ້ວ ໄມ້ລະໃບແລ້ວ ມັນ ນັ້ນເດ້ 3 ແສນນະຫັ້ນນະ ໄມ້ລະໃບເນາະ ແມ່ນ ໄມ້ລະໃບ ເຫຼືອອີກ 3 ແສນ ພີ່ນ້ອງເນາະ ຂ້ອຍຊິເອົາເປັນໃບແສນໃສ່ເນາະ ເອົາເປັນກ່ອນ ເລືອກເອົາໃບໃໝ່ໃຫ້ເພິ່ນ ພີ່ນ້ອງເນາະ ເບິດສ່ຳນີ້ແຫຼະ ເອົານີ້ ແສນໄປແສນມາເຮົານະ ລະວັງແສນສາຫັດເດີ ບໍ່ໄດ້ ແສນສຸກ ໃຫ້ ແສນສຸກໄດ໋ ໃຫ້ແສນສຸກຊະ ແສນສຸກແສນສະບາຍເພິ່ນວ່າ ເອົາ ໂອ້ຍ ຄົນລະໃບຊະ ໃຫ້ບ່າວຍາວເພິ່ນແດ່ໃບໜຶ່ງ ແສນສຸກແສນສະບາຍ ເອົາ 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 ແສນສຸກແສນສະບາຍເດີພີ່ນ້ອງເອີເນາະ ບ່າວທາງບ່າວນິວວ່າເພິ່ນກໍນັ້ນຕິດອາຕຶມໃຫ້ກ່ອນ ຢ້ານວ່າໄດ້ຍິນແຕ່ສຽງຂ້ອຍ ເພິ່ນກໍໜີບເຮັດຄັກກໍໄດ້ຍິນເນາະ ເຊັ 20 ພັນ ອ້າວ ມາ ມາ ຊາວໄດ້ຊາວມານີ້ ຊາວໄດ້ຊາວເອົາ ພີ່ນ້ອງເນາະ ບໍ່ແມ່ນຊາວແລ້ວຂາດປອດໄດ໋ ຊາວແລ້ວກໍ ບໍ່ໃຫ້ຂາດໄດ໋ ໃສ່ເງິນໃຫ້ຖືກຫົວຖືກຫາງເດີ ຄະແນນໃຜໃສ່ບໍ່ຖືກຫົວຖືກຫາງ ນີ້ແຫຼະພີ່ນ້ອງ ເອົາ ບໍ່ ເນາະ ເຈົ້າ ໃຫ້ໂຊກໝານຕະຫຼອດປີຕະຫຼອດໄປເດີ ຜູ້ໃຫຍ່ໃຈດີ ເອົາ ນີ້ ເອົາ ຂອບອົກຂອບໃຈນຳແມ່ເພິ່ນຫຼາຍໆ ເລີຍ ໂອ້ຍ ທາງບ່າວເພິ່ງກໍດີໃຈຫຼາຍພີ່ນ້ອງເນາະ ໄດ້ເປັນສະພານບຸນໃຫ້ທັງແມ່ເພິ່ນ ທັງອັນແມ່ໃຈດີເພິ່ນ ໂອ້ຍ ໂດຍ ພີ່ນ້ອງເນາະ ດີລະ ດີລະ ເໜັບໃສ່ ເຮົາວ່າເຮົາເໜັບກອງໄວ້ແລ້ວກໍຈັ່ງສຽບກໍໄດ້ເນາະ ໂດຍ ສຽບເລີຍກໍໄດ້ ສຽບເລີຍລະບໍ່ ໂດຍ ເອົາແລ້ວແຕ່ ເອົາແລ້ວແຕ່ມັກ ເອົ້າ ຄົນມັກສຽບ ໂອ້ຍ ແລ້ວກັນພີ່ນ້ອງເນາະ ສົງໄສຫຼາຍປີແລ້ວໄດ໋ນີ້ເນາະ ບາບເດ້ ໂອ້ ບໍ່ວ່າດອກເຈົ້າກໍໄດ້ ເນາະ ບໍ່ບາບດອກ ບໍ່ບາບດອກ ມັນຫຼາຍປີແລ້ວພີ່ນ້ອງເນາະ ບໍ່ຕິເພິ່ນແຫຼະ ເພິ່ນຈະໄດ້ສະກອດເທັບອັນນັ້ນໄວ້ ໜີບໄວ້ ອັນນີ້ ມື້ນີ້ບໍ່ສຽງກະ ໂອ້ ເພິ່ນໃສ່ແລ້ວຕິຫັ້ນ ຫັ້ນນະ ຂ້ອຍວ່າເຮົາບໍ່ພໍຊ້ຳ ຍັງວ່າຢູ່ ໄມ້ຫຼາຍໂພດແລ້ວບັດ ໂອ້ ກະ ເອົາໄວ້ ໝູ່ຄູ່ອີກເດ້ເນາະ ທາງອາຈານເພິ່ນມີອີກ 1 ລ້ານກີບເດ້ພີ່ນ້ອງເນາະ ໂອ້ຍ ທາງບໍ່ເພິ່ງ ທາງບໍ່ນິວກໍມີຢູ່ 3 ແສນ ຫັ້ນນະ ໃບ 50 ກໍພໍດີເດີນ້ອງນິວເອີຍ ບໍ່ຍາວບໍ່ມີຫຍັງ ມີແຕ່ ແຫຼະ ຮ່ວມກັນນີ້ແຫຼະ ທາງບໍ່ຍາວເພິ່ນກໍ ແມ່ບຸນ ແມ່ບຸນວ່າຊັ້ນ ແມ່ເຢັນເພິ່ນທຳບຸນນຳ ທັງເພິ່ນທັງໃຈດີທາງຝັ່ງໄທ ເພິ່ນບໍ່ປະສົງອອກນາມພີ່ນ້ອງເນາະ ໃຊ້ເບິດແລ້ວບໍ່? ເບິດແລ້ວເດ້ ພໍດີແລ້ວ ໂອ້ໂທ້ ພີ່ນ້ອງເນາະ ແລ້ວແຫຼະ ແລ້ວແລ້ວ ນາທີແລ້ວບໍ່ໄດ້ແລ້ວບາດ ເອົາ ກໍເອົານີ້ແຫຼະ 10 ດອກ ຈັກໄມ້ກໍ 15 10 18 ເນາະ 18 ໄມ້ພີ່ນ້ອງເນາະ ເອົາເປັນໃບ 20 ໝົດຊະ ມັນຈັ່ງຫຼາຍນີ້ ເອົາໃບ 20 ບໍ່ ມັນຈັ່ງງາມເນາະ ມັນຈັ່ງເຕັມນີ້ ມັນຊິບາງໆເດ້ເນາະ ບາງແລ້ວ ນີ້ ໄດ້ ບ່າວຍາວເຈົ້າວ່າ ເອົາໃບ 20 ນຳບໍ່? ມາ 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 ເອົາອີກເນາະ ເອົາອີກແສນໜຶ່ງເນາະ ໂດຍ ອີກ 2 ແສນ ເປັນຫຍັງ 10 ໃບແລ້ວ ເອົາມາ ເບິດແລ້ວມາ ເອົາຊັ້ນ ເອົາມາ 3 ແສນແລ້ວ ເອົານີ້ ເອົາ ໂດຍ ເອົາດອກໃບແສນ ເອົາ 3 ແສນເດີ ເອົາແລ້ວຂ້ອຍ ບໍ່ຕ້ອງອອກເລື່ອງຂ້ອຍ ໃສ ອອກໃຫ້ຍັງແສນໜຶ່ງ ເອົາ ເຮົາລົງ 3 ແສນ ຂ້ອຍລົງ 3 ແສນ ໄປ ໄປ ຂ້ອຍແສນໃຫ້ແສນເອົາບໍ່ ເພິ່ນແສນເອົາຊະຊັ້ນເນາະ ໜຶ່ງ ສອງ ສາມ ສີ່ ຫ້າ ມີແຕ່ຢາກໄດ້ ອັນນີ້ ເອົາຕົວນີ້ຕູ້ ແສນສະໜຸກແສນສະບາຍ ເອົາໃບໃໝ່ໄປ ເອົາໃບເກົ່າມາໃຫ້ຂ້ອຍ ມັນມີຫຼາຍແບບເດ້ ແສນນີ້ກໍໄດ້ ໜຶ່ງ ສອງ ສາມ ສີ່ ຫ້າ ເອົາ 3 ແສນເດີພີ່ນ້ອງເດີເນາະ ຢ້ານວ່າຂາດຕົກບົກຜ່ອງແນວໃດ ເອົາ ເຮົາກໍຄັ້ງແລກຂອງບ່າວເຜິ້ງຄືກັນເນາະ ທີ່ໄດ້ເປັນສະພານບຸນໃນເຮັດຕົ້ນຄັ້ງນີ້ພີ່ນ້ອງເນາະ ຮອບກ່ອນນັ້ນກໍຫາກະເຂົ້າມາ ກໍໄດ້ແຕ່ເປັນລູກໄມ້ລູກມືໃຫ້ທາງລຸງຈັນເພິ່ນເນາະ ໄປຊ່ອຍຖືກົງຖືກ້ອງໄປວັດພູກວາງ ໂອ້ ສະຫຼຸບແລ້ວນີ້ເຮົານີ້ ຊາດຕະກີ້ບໍ່ແມ່ນເຮົາເກີດມາໃນບ້ານພູກວາງບໍ່ເນາະ ເຮົາມາ ຊາດຕະກີ້ ຍັງນັ່ງກິນຫຼັງໃສ່ກ້ອງບໍ່ບັດນີ້ ເອົາເນາະ ເຮົາຕັ້ງໃຈ ແລ້ວເກີດຢູ່ບໍ່ເຈົ້າກັບຊາດທີ່ແລ້ວນີ້ກະ ຈັ່ງວ່າແລ້ວຍັງວ່າຢູ່ເນາະ ຈົນເນາະ ຍັງບໍ່ຊົງເນາະຕູ້ເນາະ ໂອ້ ເຮົາບໍ່ຊົງດອກ ເກີດເປັນສັດເດຍລະສານ ເຂົາຈະເປັນອັນຂີ້ກອກຂີ້ກ້ຽມໄປວ່າຕິ ໄປພຸ້ນແຫຼະ ເຮັດໄວ້ຫຼາຍບຸນນະປີນີ້ ບໍ່ ຕະກີ້ເຂົາຕ້ອງເກີດເປັນສັດງາມແນ່ນອນເລີຍ ບໍ່ ແມ່ນ ເພາະວ່າເຂົາເກີດມາຊາດນີ້ເຂົາຂີ້ຮ້າຍ ໂອ້ ໂອ້ ແນວນັ້ນໄດ໋ ໂດຍຄວາມຄິດຂອງຂ້ອຍໄດ໋ ໂອ້ຍ ພີ່ນ້ອງເນາະ ທາງບ່າວຊຽງເພິ່ນມາແລ້ວໄດ໋ ເພິ່ນ ບ່າວຊຽງເພິ່ນກໍໄດ້ເນາະ ເຫັນຢູ່. ຫື? ຮອດແລ້ວ ຮອດແລ້ວໄດ໋ ໄປພໍ້ເພິ່ນຢູ່ບ້ານນ້ອງອັນໃຈດີກັບນ້ອງແຕງຈິງເພິ່ນພຸ້ນແຫຼະ. ພໍຢູ່ ພໍຢູ່ ເພິ່ນຂີ່ລົດນ້ອງອາຊຽງໄປຢູ່. ໂດຍ ໃໝ່ແລ້ວລົດອາຊຽງເນາະ ໃໝ່ແລ້ວ 18 ພຸ້ນ ນ້ອງອາຊຽງ. ໂອ້ຍ ສຽບແຮງແທ້ຕູນີ້. ໂອ້ຍ ເກີດທັນໜ້າຈະໄດ້ມີເກີດແຮງ ໄດ້ກຳລັງວັງຊາຕິ. ເອີຍ ໂອ້ຍ ຊິບໍ່ເປັນງົວເປັນຫຍັງໄປພຸ້ນບໍ່? ໂອ້ຍ ຈະໄປເວົ້າຈັ່ງ ເນາະ ເວົ້າມີກຳລັງວັງຊາພີ່ນ້ອງເນາະ. ແຂງແຮງ ໂຕພີ່ນ້ອງເນາະ. ເອົ້າ ເລີ່ມໜາຂຶ້ນແລ້ວບາດນີ້ ໄມ້ບໍ່ຢາກສ່ຳກັນພີ່ນ້ອງເນາະ ຖ້າວ່າໄມ້ຍາວກວ່ານີ້ກໍຊິງາມ. ໂດຍ ດຽວຖ້າທາງທີມງານເພິ່ນມາແລ້ວກໍມາປັກອີກ ຕື່ມອີກ. ອັນນີ້ເປັນນຳຄົນປັກ ທີ່ຄົນປັກງານ. ຊັ້ນບໍ່ນ້ອງ? ເອົາຕົງລາຍອັນໃບ 50 ເດີເວີຍຂອງເຮົາອັນນີ້. ເອົາ ງາມຫຼືຂີ້ຮ້າຍກໍ ໄດ້ບຸນຄືກັນເບິດ ໄດ້ບຸນຄືກັນເບິດເລີຍເນາະ. ບໍ່ຕິ ບຸນບາບບໍ່ມີວ່າຂີ້ຮ້າຍ ບໍ່ມີວ່າງາມ. ໂດຍ ບຸນນີ້ໃຜຢາກໄດ້ກໍສ້າງເອົາພີ່ນ້ອງເອີຍ. ແນວມັນແຫຼະເນາະ. ໄດ້ເຮັດເອົາເດີພີ່ນ້ອງເນາະ ບໍ່ມີແລກບໍ່ມີຂາຍພີ່ນ້ອງ. ເອົາໃບແສນທຽບໃຫ້ສູງໆແດ່ ແສນສຸກແສນສະບາຍ. ໂດຍ ເອົາ ທາງເຈົ້າພາບເດີພີ່ນ້ອງເອີຍເນາະ ຈົ່ງຈະເລີນເນາະ. ໂດຍ ເອົາ ທາງບ່າວເຜິ້ງກໍຫາກໍໄດ້ມາພົບພໍ້ກັບບ່າວຍາວເດ້ ວ່າແລ້ວກໍເນາະ ບ່າວຍາວເນາະ. ຮະ? ແຕ່ຕະກີ້ກໍພໍ້ກັນແປັບດຽວເນາະ ເຈົ້າກໍໄດ້ລົງໄປຢູ່ທາງອັນພະລານເນາະ. ກໍເຫິງເຕີບຢູ່ ເຫິງເຕີບຢູ່ ແຕ່ກໍບໍ່ໄດ້ເຖິງຂັ້ນວ່າມານັ່ງເວົ້າກັນຊີ້ເດ້. ບ່າວຍາວບໍ່ໄດ້ຂຶ້ນມາເທໂປນນີ້ກໍ ໂອ້ ເຫິງເຕີບ. ໂດຍ ຈົນພີ່ນ້ອງເພິ່ນຈົນລືມພຸ້ນແຫຼະ ພີ່ນ້ອງ ຈົນແຫຼະ. ຮອດບໍ່ 4 ເດືອນ? ກວ່າແຫຼະ ກວ່າບໍ່? ແມ່ນ 5 ເດືອນ 6 ເດືອນ ຮູ້ຈັກແຫຼະ. ຕັ້ງແຕ່ໜ້າຝົນເນາະ ເບິ່ນແບັດກະເບິດ. ຈຳໄດ້ວ່າຄັ້ງໜຶ່ງເຄີຍຂຶ້ນມາຫາ ຂຶ້ນມາຢູ່ຄັ້ງໜຶ່ງ. ໂດຍ ນ້ອງພອນໄຊເພິ່ນອາບນ້ຳ. ຈຳໄດ້ວ່າຂຶ້ນມາຢູ່ຄັ້ງໜຶ່ງ. ເດີ ຊິໄດ້ຂໍໂຕແລ້ວບາດນີ້. ໂດຍ ໂດຍ ຂອບໃຈ ຂອບໃຈທາງນ້ອງນີ້ຫຼາຍ ໆ. ເຊໂປນພຸ້ນແຫຼະ. ນອນກັນບໍ່? ກິນເຂົ້າແລ້ວບໍ່? ຍັງບໍ່ໄດ້ມີບ່ອນຢູ່ບ່ອນນອນນີ້ແຫຼະ. ທີ່ວ່າເຮັດຢູ່ເຮັດກິນຍັງບໍ່ໄດ້ເຮັດຢູ່ເນາະ. ໂດຍ ຈະໄດ້ ກິນຫັ້ນນະ ແຕ່ຜູ້ເພິ່ນ ຖ້າບໍ່ໂທຖາມທາງບ່າວຕູນເພິ່ນວ່າ ປູປານານ້ຳນີ້ເຮັດແນວໃດ? ຊິທົບໄຂ່ ເພິ່ນຍັງໄປຕາມ ປານະ ຕົ້ມບໍ່? ຈັກແລ້ວ ຕົ້ມບໍ່? ໝູຊິກິນແນວໃດກໍສຸດແລ້ວແຕ່ແຫຼະເຮົານັ້ນ. ທັງວ່າກັນ ເພາະວ່າໃນນະຕອນນີ້ນະ ບ່າວຍາວຍັງອີ່ມຢູ່. ໂດຍ ຍັງອີ່ມຍັງແໜ້ນຢູ່ເນາະ. ທັງວ່າກັນ ລຸງເຮີມລາວມາ ທັງວ່າກັນ. ເອົາເນາະ ຢືນຖືຕົ້ນໃຫ້ນ້ອງພອນໄຊສະແງບຮູບໃຫ້ບາດໜຶ່ງກ່ອນພີ່ນ້ອງເນາະ. ແງບບໍ່? ມາຊະ ເຮົາເອົາເງິນທອງນີ້ແຫຼະເຮົາກໍ ມາ ຂ້ອຍນັ່ງເປັນພະຍາ. ຫຍັບມາ ຫຍັບມາທາງກາງພີ້ ຫຍັບມາທາງກາງພີ້. ເອົາ ເອົາ ເນາະ ເຮົາກໍບໍ່ໄດ້ເຮັດແບບວ່າເປັນພິທີພິທັນຂະໜາດນີ້ມາກ່ອນໄດ໋ ອັນນີ້ກໍ ເອົາ ບ່າວຍາວນົບເດີ ບ່າວຍາວເດີ. ໂດຍ ອຸ້ມມາເລີຍ ເອີ ເນາະ ອຸ້ມບໍ່ ອຸ້ມບໍ່? ອຸ້ມເງິນອຸ້ມຄຳ. ເອົາ ໂຊກໝານລ່ຳລວຍຕະຫຼອດປີຕະຫຼອດໄປພີ່ນ້ອງເນາະ. ເກີດຊາດໜ້າຄົນໃດຈະໄດ້ພໍ້ກັນອີກເດີ. ເອົ້າ ບໍ່ແມ່ນເນາະ. ອ້າວ ພໍ້ເລີຍກົວເນາະ. ວ່າຊິວ່າເກີດຊາດໜ້າຈະມາພໍ້ກັນອີກເດີເນາະ. ຍັບມາອີກ ຍັບມາອີກ. ນຶກວ່າ ໃຫ້ເຂົາພໍ້ແດ່ ເຫັນວ່າກໍໄດ້. ໃຫ້ສັ່ງລາວຕີຂ້ອຍໄດ້. ຕີຫຍອກ ຕີຮັກ ຕີແພງຊື່ກໍໄດ້. ຫອມແກ້ມກັນເບິ່ງດູ. ໂອ້ ຍອມແລ້ວ. One, two, three. ໂອເຄ ຂອບໃຈທາງນ້ອງພອນໄຊເພິ່ນຫຼາຍໆເນາະ. ນ້ອງພອນໄຊເພິ່ນອາບນ້ຳກ່ອນໝູ່ມື້ນີ້ເນາະ. ມື້ວານນີ້ເພິ່ນ ລາວວ່າຍັງບໍ່ມີນ້ຳ ລາວວ່າ. ໂອ້ ນ້ຳເຕັມຖັງເລີຍບໍ່? ເບິດແລ້ວ. ອ້າວ ຄືບໍ່ເປີດໄວ້? ເປີດໄວ້ແລ້ວບໍ່? ລາວເວົ້າຫຍອກນັ້ນ. ມາແລ້ວ ມາແລ້ວ ມັນມາແລ້ວ ມາແລ້ວ ນ້ຳມາແລ້ວ. ເນາະ ຂອບບຸນຂອບຄຸນທາງໝູ່ຄູ່ຫຼາຍໆ ພີ່ນ້ອງເນາະ ຊ່ອຍກັນປັກຕົ້ນເນາະ. ຢູ່ດີມີແຮງເບິດທຸກຜູ້ທຸກຄົນພີ່ນ້ອງເນາະ. ໂດຍ ໄປໆ. ໂອ້ ໄມ້ຢູ່ນີ້ບໍ່ ໄມ້ເຈົ້າ? ແມ່ນ ສຽບໄວ້ຢູ່ນີ້ໄດ໋. ມີແຕ່ຊິອັນ ນີ້ມັນຄົນຍອງເນາະ ລາວກໍ ໂອ້ ຂອງພະລາຊະທານໄດ໋ນີ້. ທາງນ້ອງເພິ່ນມາແຕ່ກຸງເທບເນາະ ເລີຍໃຫ້ທາງບ່າວບຸນສາລະວັນເພິ່ນໄປຮັບຢູ່ດ່ານບໍ່ ແລ້ວກໍທາງນ້ອງບ່າວບຸນບໍ່ໄດ້ໃສ່ໄມເນາະ ເພິ່ນບໍ່ໄດ້ໃສ່ມື້ນະ. ທາງນ້ອງເພິ່ນກໍເລີຍຖາມວ່າ ເອົ້າ ອ້າຍ ບໍ່ເຫັນ ເພິ່ນບໍ່ເຫັນໄດ໋ ອ້າຍບໍ່ໃສ່ໄມບໍ່ ເພິ່ນວ່າ. ທາງບ່າວບຸນເພິ່ນລືມບໍ່ ແລ້ວນ້ອງເພິ່ນເລີຍເອົາໄມໃຫ້ພີ່ນ້ອງເນາະ. ທາງບ່າວບຸນເພິ່ນກໍເລີຍຊວດຫົວເມືອວ່າຊັ້ນຊະ. ບ່າວເພິ່ງເດ້ບໍ່ມີໄມ ເພິ່ນນັ່ງລົດມານຳກັນ ເພິ່ນກໍເລີຍມີແນວຊິໃຫ້ ເພິ່ນວ່າເນາະ. ແຕກໂຄບໆບາດນີ້ ສຽງໄມຫັ້ນນະ ບໍ່ແມ່ນວິວ. ເອົາ ພີ່ນ້ອງເນາະ ເວົ້ານົວຫົວມ່ວນໜ້ອຍໜຶ່ງເນາະ. ເອົາ ເຮົາກໍເຈົ້ານີ້ເຂົ້າໄປໄວ້ຊິກ່ອນ ໂດຍເນາະ. ໄປ ຂໍໂຕເດີບັດນີ້ເດີ. ໂດຍ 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 ຂອບໃຈນ້ອງມາຫຼາຍໆ. ໂດຍ ສະບາຍດີນ້ອງ ສະບາຍດີ. ເອົາ ເດີນທາງຕະຫຼອດປອດໄພ. 9 ໂມງບໍ່? ຕາມເພິ່ນວ່ານັ້ນ 9 ໂມງ ຕາມເພິ່ນວ່າ ບໍ່ຕຽງເພິ່ນວ່າ 9 ໂມງເນາະ. ໂອ້ ເຮົາກະເນາະ ແມ່ນໄປນອນພຸ້ນຊິບໍ່ທັນເດ້. ກະທັນຢູ່ດອກ ທັນຢູ່ດອກ ກະມາ ມາແລ້ວ ແລ່ນຈົນຕີນລົດຢາກຫຼຸດຢູ່ແລ້ວ. ຢ່າແລ່ນ ຢ່າ ຊິນອນໃກ້ໆນີ້ນະ. ເກງໃຈ ບອກລູກພີ່ກ່ອນ ເພາະວ່າລູກພີ່ຖ້າກິນຈຸ່ມນະ. ແລ້ວແຕ່ເຈົ້າເດີ. ໂດຍ ເອົາ ມື້ອື່ນກະແຫ່ກັນໄປຫຼາຍໆຄັນ ກະຄັກຢູ່ເດ້ເນາະ. ເອົາ ຂໍອະນຸຍາດເອົານີ້ໄປໄວ້ກ່ອນເດີ ບ່າວຍາວເດີ. ເອີຍ ໃສ່ ມືດຊ້ຳເນາະ ຢູ່ໃນເຮືອນເຮົາກໍໄດ້. ເອົາ ພີ່ນ້ອງເນາະ ທາງບ່າວເຜິ້ງກໍຊິຂໍຕົວລ່ຳລາກ່ອນ ພີ່ນ້ອງເນາະ. ອະໄລ ລຸງເຮີມບໍ່? ກິນແລ້ວເຂົ້ານະ ກິນແລ້ວເຂົ້ານະ. ເອົາ ພໍກິນເຂົ້າບໍ່? ກິນແລ້ວບໍ່ເຂົ້ານະ? ຮະ? ໂອ້ ຄິດວ່າຊິຕົ້ມປາໄດ້ກິນບໍ່? ໂອ້ ປາຕູ້ເຢັນແຫຼະ ປາໃຜລະຂໍກິນເດີ. ຈ້າ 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 ໂອເຄ ໂອເຄ ໂອເຄ. ຢູ່ໃສນີ້ ຄືສັນຍານຂາດເຂີນແທ້. ຕົ້ມປາຖ້າເດີ ໂອເຄ ໂອເຄ. ເອົ້າ ເປັນຫຍັງນີ້ອ້າຍ? 20%. ເອົ້າ ໄດ້ຢູ່ບໍ່ລະບາດນີ້? ຈະໄດ້ເດີ ໂອເຄ ໂອເຄ ພີ່ນ້ອງເນາະ ກະແບັດເບິດແລ້ວເນາະ ທາງບ່າວເຜິ້ງກັບທາງທີມງານເຮົາ ທາງບ່າວຍາວກໍຊິຂໍຕົວລ່ຳລາກ່ອນ ພີ່ນ້ອງເນາະ. ເອົາເນາະ ກໍຂໍໃຫ້ຢູ່ດີມີແຮງເບິດສູ່ຜູ້ສູ່ຄົນ ຄວາມເຈັບຢ່າສູ່ໄດ້ ຄວາມໄຫ້ຢ່າສູ່ມີ ເນາະ ຮ້າຍບໍ່ໃຫ້ຜ່ານ ມານບໍ່ໃຫ້ບຽດ ເດີນທາງໄປໃສມາໃສກໍປອດໄພເດີ ພີ່ນ້ອງເນາະ. ໄປແລ້ວ ພີ່ນ້ອງເນາະ ສຳລັບຄລິບນີ້ ສະບາຍດີເຈົ້າ. ກິນແລ້ວບໍ່ເຂົ້າ? ກິນແລ້ວເຂົ້າ.